ສະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ຂໍ້ທີ 8 ສຳລັບຄຳຖາມຄົ້ນຄວ້າວິຊາເລກວິທະຍາໄລປີທີ 1. ຂໍ້ທີ 8 ນາງບຸນມະນີໄດ້ໄປກູ້ຢືມເງິນທະນາຄານແຫ່ງໜຶ່ງເປັນຈຳນວນ 6,500,000 ກີບ ໃນອັດຕາດອກເບ້ຍ 8% ຕໍ່ປີ ເປັນໄລຍະເວລາ 3 ປີ 10 ເດືອນກັບອີກ 7 ວັນ. ຖາມວ່າເມື່ອຄົບກຳນົດລາວຈະຕ້ອງຊຳລະດອກເບ້ຍ ແລະ ເງິນທັງໝົດຄືນໃຫ້ກັບທະນາຄານຈຳນວນເທົ່າໃດ? ທີນີ້ຈາກໃນໂຈດເຮົາກໍຄືວ່ານາງບຸນມະນີເນີ້ຍໄປກູ້ຢືມມາເນາະ 6,500,000 ກີບ ອັດຕາດອກເບ້ຍຕໍ່ປີ 8% ຕໍ່ປີ ລະໄລຍະເວລາ 3 ປີ 10 ເດືອນກັບອີກ 7 ວັນ, ສະແດງວ່າໄລຍະເວລາມັນຈະຕ້ອງເປັນວັນເນາະ, ມັນແບ່ງຍ່ອຍເປັນວັນ. ແຕ່ເປີເຊັນຕໍ່ປີເຮົາເຫັນວ່າເປັນເປີເຊັນຕໍ່ປີ, ແຕ່ເຮົາຢາກແບ່ງເປີເຊັນເປັນວັນເນາະ, ເຮົາຈະເຮັດແນວໃດ? ສົມມຸດເຮົາຂຽນວ່າ 8% ຕໍ່ປີ, ເຮົາຢາກແບ່ງເປີເຊັນເປັນເປີເຊັນຕໍ່ວັນ, ເພາະວ່າເຮົາຕ້ອງໄປແບ່ງຍ່ອຍເປັນວັນໃຫ້ມັນຖືກກັບໄລຍະເວລາຂອງການກູ້ຢືມເນາະ. ທີນີ້ເຮົາຕ້ອງເອົາ 8% ນີ້ເນາະ ມາປັນໃຫ້ 360 ເນາະ, ກໍຈະມາເປັນເປີເຊັນຕໍ່ວັນ. ນັ້ນຄືຄວາມໝາຍຂອງ 360 ເປັນຫຍັງຄືມາສ່ວນຢູ່ກັບສູດຂອງ PRT ນັ້ນເອງ, ເພາະວ່າມັນມາແປງເຣດເນາະ, ແປງເຣດຕໍ່ປີໃຫ້ມາເປັນຕໍ່ວັນ. ສ່ວນຕົວ T ທີ່ເຮົາເຫັນຢູ່ນີ້ ກໍໝາຍເຖິງມັນກໍຈະແຍກອິດສະຫຼະມາເປັນໃນຊ່ວງໄລຍະເວລາເນາະ ນີ້ເອງນະ. ຄືມັນຈະແຍກອິດສະຫຼະມາເປັນການຊອກຫາໄລຍະເວລາທີ່ເປັນວັນ, ສ່ວນເຣດທີ່ເປັນປີຢູ່ແລ້ວ ກໍຕ້ອງມາປັນໃຫ້ 360 ເພື່ອໃຫ້ແປງເຣດມາໃຫ້ເປັນວັນ. ນີ້ຄືຄວາມໝາຍຂອງ 360 ເນາະ. ແຕ່ຢູ່ໃນປຶ້ມຂອງເຮົາ 360 ມັນມາຢູ່ເຄິ່ງຕົວ T ເນາະ, ເຮັດໃຫ້ຫຼາຍຄົນສັບສົນວ່າມັນມາກ່ຽວກັບຊ່ວງເວລາ ໄລຍະເວລາທີ່ເຮົາໄປຫາມາໄດ້ ຫຼືວ່າຊ່ວງໄລຍະເວລາຂອງການທີ່ກຳນົດຈະໃຊ້ຄືນ. ຄວາມຈິງແລ້ວບໍ່ແມ່ນເນາະ, 360 ແມ່ນການແປງເຣດຕໍ່ປີມາເປັນຕໍ່ວັນ ແລະ ຕົວ T ກໍຄືເປັນວັນ ຈຳນວນວັນລ້ວນໆເນາະ. ແລະ ຈະສາມາດໃຊ້ສູດນີ້ໄດ້ຢ່າງເຕັມພາກພູມ, ເພາະວ່າເຣດກໍເປັນເຣດຕໍ່ວັນ, T ກໍເປັນວັນຢູ່ແລ້ວ. ຫຼືຖ້າເກີດວ່າເປັນເຣດຕໍ່ປີ T ກໍເປັນປີຢູ່ແລ້ວ, ກໍບໍ່ຕ້ອງໄປແປງຫຍັງເລີຍ, ບໍ່ຕ້ອງມີການມາສ່ວນໃຫ້ 360 ຫຍັງໃດໆທັງນັ້ນເນາະ. ຖ້າເກີດວ່າເຮົາໄປທີ່ Chrome ເນາະ, Chrome ແລ້ວກໍໄປທີ່ JDB. ຂ້າພະເຈົ້າເຄີຍໄປເວັບໄຊນີ້ມາກ່ອນ, ມັນຈະມີປະຫວັດເນາະ, ຄລິກໄປເລີຍ ແລະ ຂ້າພະເຈົ້າຈະຄລິກໃສ່ທາງຂ້າງບ່ອນໃດບ່ອນໜຶ່ງ ເພື່ອໃຫ້ pop up ຫາຍໄປ. ລູກຄ້າທຸລະກິດຈະມີບໍລິການເງິນກູ້ຢູ່ນີ້ເນາະ, ແລ້ວເມື່ອເລື່ອນລົງມາອີກໜ້ອຍໜຶ່ງ ກໍຈະເຫັນວ່າບໍລິການເງິນກູ້ປະຈຳ ປະເພດປະຈຳ ແລ້ວເລື່ອນລົງໄປເລື້ອຍໆ. ອັດຕາດອກເບ້ຍເງິນກູ້ສຳລັບອຸດສາຫະກຳ ແລະ ການຄ້າ ເປີເຊັນຕໍ່ປີ, ເລື່ອນລົງໄປອີກ. ນີ້ ອັດຕາດອກເບ້ຍເງິນກູ້ສຳລັບບຸກຄົນ ແລະ SME ນີ້ເລີຍເນາະ. ປະເພດເງິນກູ້ ດອກເບ້ຍກໍຄືຄິດເປັນອັດຕາດອກເບ້ຍຕໍ່ປີນັ້ນເອງ ແລະ ນີ້ກໍຄື 8% ຕໍ່ປີ, ກູ້ໃນໄລຍະ 1 ປີເນາະ 8% ຕໍ່ປີ. ນີ້ກໍຄື 8% ຕໍ່ປີ. ແຕ່ເມື່ອກີ້ນີ້ນາງບຸນມະນີບໍ່ໄດ້ກູ້ໃນອັດຕາ 1 ປີເນາະ, ລາວກູ້ 3 ປີ, ເພາະສະນັ້ນຂອງລາວກໍຈະຕ້ອງເປັນ 14% ຕໍ່ປີ, ຈະຕ້ອງຖືກຄິດເປີເຊັນຂຶ້ນໄປອີກ, ເພາະວ່າໄລຍະເວລາກູ້ຢືມຫຼາຍເທົ່າໃດ ເປີເຊັນກໍຈະຫຼາຍຂຶ້ນ. ຍ້ອນວ່າເມື່ອຮອດໄລຍະນັ້ນ ເມື່ອນາງບຸນມະນີເອົາມາຄືນທະນາຄານນີ້ ມູນຄ່າຂອງເງິນ 6 ລ້ານ 5 ນີ້ ມັນຈະບໍ່ທໍ່ກັບ 6 ລ້ານ 5 ຂອງມື້ປັດຈຸບັນເນາະ. ເພາະສະນັ້ນ ມູນຄ່າມັນຈະຕົກໄປ ເຖິງວ່າຕົວເລກຈະທໍ່ກັນກໍຕາມ. ເພາະສະນັ້ນ ທະນາຄານກໍເລີຍຄິດດອກເບ້ຍຂຶ້ນຕື່ມ, ມັນກໍຈະເປັນເທົ່ານີ້ເນາະ. ແຕ່ກໍບໍ່ເປັນຫຍັງເນາະ. ຖ້າເກີດວ່າເຮົາມາເບິ່ງວ່າເປີເຊັນຕໍ່ປີຢູ່ນີ້ ຖ້າເຮົາຢາກແບ່ງເປີເຊັນເປັນຕໍ່ວັນ, ແນ່ນອນຕ້ອງມາຫານໃຫ້ 360 ເພາະວ່າຕໍ່ປີຂອງທະນາຄານໝາຍເຖິງ 360 ນັ້ນເອງ. ແລ້ວກໍມາເບິ່ງບົດເລກເຮົາເນາະ. 3 ປີ 10 ເດືອນກັບອີກ 7 ວັນ, 3 ປີ 10 ເດືອນກັບອີກ 7 ວັນນີ້ກໍເປັນວັນຂອງທະນາຄານນັ້ນເອງ, ເຊິ່ງມັນອາດຈະລວມເຖິງວັນພັກກໍຕ້ອງບວກເຂົ້າໄປອີກເນາະ, ເພາະວ່າເຮົາບໍ່ຮູ້ວ່າຈາກນີ້ໄປອີກ 3 ປີ 10 ເດືອນກັບອີກ 7 ວັນນີ້ ມັນຈະໄປຕົກວັນທີເທົ່າໃດຂອງປະຕິທິນ, ເພາະວ່າທະນາຄານຖືວ່າ 3 ປີຂອງທະນາຄານ, ປີໜຶ່ງຂອງທະນາຄານມັນ 360 ແລະ ຖ້າເກີດວ່າທະນາຄານມີວັນພັກອີກບາດນີ້ ແນ່ນອນມັນຕ້ອງເລີຍເຂົ້າໄປອີກ, ຕ້ອງບວກເຂົ້າໄປອີກເນາະ, ເຊິ່ງຈະໄປຕົກວັນທີເທົ່າໃດກໍບໍ່ຮູ້ເນາະ. ນັ້ນກໍຄືເຮົາຕ້ອງມາຄິດໄລ່ຢູ່ນີ້. ບາດນີ້ເຮົາຕັ້ງເລີຍເນາະວ່າ 3 ປີ 10 ເດືອນກັບອີກ 7 ວັນ ຈາກມື້ນີ້ໄປນີ້ ມັນຈະເພີ່ມໄປອີກຈັກມື້ເນາະ. ປີໜຶ່ງມີ 360 ວັນ ກໍເອົາ 3 ປີນະໄປຄູນໃຫ້ 360 ເນາະ, ກໍຈະອອກມາເປັນຈຳນວນວັນລ້ວນໆຂອງ 3 ປີ ແລະ ໃນ 10 ເດືອນມັນຈະອອກມາເປັນຈັກວັນ? 360 ວັນຕໍ່ປີ, ເຮົາກໍລອງຕັ້ງ 360 ວັນ. ປີໜຶ່ງມີ 12 ເດືອນ, 12 ເດືອນ. ເຮົາຢາກຮູ້ວ່າໃນ 1 ເດືອນຈະມີຈັກວັນເນາະ, ເຮົາກໍເອົາ 360 ວັນ ກໍຄື 1 ປີນັ້ນມາປັນໃຫ້ 12 ເດືອນນັ້ນເອງເນາະ. ຈຳນວນວັນທັງປີມາປັນໃຫ້ 12 ເດືອນ ກໍຈະມາເປັນຈຳນວນວັນໃນ 1 ເດືອນ. ເຮົາຮູ້ຈຳນວນວັນໃນ 1 ເດືອນແລ້ວ 10 ເດືອນຈະມີຈັກວັນ? ໃນເມື່ອ 1 ເດືອນມີ 30 ວັນ ກໍເອົາ 30 ເນາະ 30 ໄປຄູນໃຫ້ 10 ເດືອນ ຫຼືວ່າ 10 ເທື່ອນັ້ນເອງ. 30 10 ເທື່ອກໍເປັນ 300 ວັນ ແລະ ວັນກໍສັກລົງມາເລີຍເນາະ. ຕອນນີ້ເຮົາຮູ້ແລ້ວວ່າ 3 ປີ ວັນທີ່ໄດ້ມາຈາກປີກໍຄື 1080 ວັນ, ວັນທີ່ໄດ້ມາຈາກເດືອນກໍຄື 300 ວັນ, ວັນທີ່ໄດ້ມາຈາກວັນກໍຄື 7 ວັນ. ເຮົາຈະມາລວມໃສ່ກັນເລີຍເນາະ ທີນີ້ ລວມໃສ່ກັນສາມຍອດເລີຍ ກໍຈະເປັນວັນທັງໝົດກໍຄື 1387 ວັນນັ້ນເອງ. ນີ້ຄືໄລຍະເວລາຕໍ່ຈາກນີ້ໄປເນາະ, ຕໍ່ຈາກນີ້ໄປ ຫາກເກີດວ່ານາງບຸນມະນີໄດ້ກູ້ຢືມເງິນມື້ນີ້ໄປ ອີກ 1387 ວັນ ລາວຈະໄດ້ຄືນ. ຖ້າເກີດວ່າທະນາຄານມີວັນພັກໄປອີກນີ້ ມັນກໍຕ້ອງເລື່ອນໄປອີກນະ, ຈະຕ້ອງຖືກນັບເລື່ອນໄປອີກ 1387 ວັນ ພິມໃສ່ເລີຍ. ຕໍ່ຈາກນີ້ໄປ ເຮົາກໍຈະໃຊ້ສູດນີ້ໄດ້ເຕັມພາກພູມເນາະ, ເພາະວ່າເຣດກໍເຣດເປັນວັນຢູ່ແລ້ວ ແລະ ສ່ວນໄລຍະເວລາກໍຫາມາໄດ້ເປັນວັນຢູ່ແລ້ວ. ເພາະສະນັ້ນກໍບໍ່ຕ້ອງມາສົນໃຈສູດນີ້ເລີຍ, ເພາະວ່າເຣດເຮົາຖືກມາຫາໄດ້ 360 ເພິ່ນມາແປງເປັນເຣດຕໍ່ວັນຢູ່ແລ້ວເດ້. ນີ້ກໍຄືຄວາມໝາຍຂອງ 360 ເນາະ ວ່າເຖິງວ່າມັນຈະມາສ່ວນໃຫ້ເຄິ່ງຕົວທີ່ ມາຄູນກ່ອນ ແລ້ວຈັ່ງມາຫານ ຫຼືວ່າຫານກ່ອນຈັ່ງມາຄູນ ມັນກໍອອກຄືເກົ່າ, ແຕ່ເມື່ອເອົາໄປສ່ວນໃຫ້ຕົວທີ່ແລ້ວ ເຮັດໃຫ້ຫຼາຍຄົນເຂົ້າໃຈຜິດເລື່ອງການ ມັນມາກ່ຽວກັບຕົວທີ່ໄດ້ຈັ່ງໃດ, ກ່ຽວກັບຊ່ວງໄລຍະເວລາໄດ້ຈັ່ງໃດ. ຊ່ວງໄລຍະເວລາຈະຖືກແຍກຕ່າງຫາກ ມາຄິດໄລ່ຕ່າງຫາກນັ້ນເອງເນາະ. ແຕ່ 360 ກໍມີຄວາມໝາຍວ່າມາແບ່ງເຣດຕໍ່ປີມາເປັນໃຫ້ຕໍ່ວັນນັ້ນເອງ. ທີນີ້ເຮົາສາມາດໃຊ້ໄດ້ສູດນີ້ໄດ້ຢ່າງພາກພູມລະ, ກໍມາໃຊ້ເລີຍເນາະ. ເຮົາມາຄິດດອກເບ້ຍ ເພາະວ່າເຈົ້າຖາມຫາດອກເບ້ຍ ແລ້ວກໍເງິນທັງໝົດເນາະ. ດອກເບ້ຍກໍເທົ່າກັບຕາມສູດເລີຍ, ເອົາເງິນທີ່ກູ້ຢືມມານີ້ແຫຼະ ໄປຄູນໃຫ້ອັດຕາດອກເບ້ຍຕໍ່ມື້ 0.022 ເປີເຊັນນະ. ຢາກຮູ້ວ່າມັນອອກເປັນເງິນເທົ່າໃດຂອງເງິນ 6 ລ້ານ 5 ແສນນີ້ ກໍໄປຄູນ, ຜົນທີ່ອອກມາກໍຄືເປັນດອກເບ້ຍ, ແຕ່ນັ້ນມັນໄດ້ຕໍ່ມື້ເນາະ, ມັນໄດ້ມື້ດຽວ ມັນຕ້ອງໄປຄູນອີກ 1387 ວັນເນາະ, ເພາະວ່າຈະມາໃຊ້ມື້ດຽວ ທະນາຄານບໍ່ເອົາເລີຍເນາະ, ຈະຕ້ອງຄູນໄປອີກເປັນ 1387 ເທື່ອ ຫຼືວ່າ 87 ວັນຕໍ່ໄປອີກ. ນີ້ກໍຄືດອກເບ້ຍທີ່ເກີດຂຶ້ນ ທີ່ນາງບຸນມະນີຈະຕ້ອງຄືນໃນອີກ 1387 ວັນຂ້າງໜ້າ. ແລ້ວກໍເງິນທັງໝົດບາດນີ້, ເງິນທັງໝົດກໍຕ້ອງລວມເງິນຕົ້ນທີ່ກູ້ຢືມໄປນຳ ມາບວກໃຫ້ດອກເບ້ຍທີ່ທະນາຄານຄິດມານຳ. ນີ້ກໍຄືເງິນທັງໝົດ. ກໍເປັນຄຳຕອບຂອງຂໍ້ທີ 8 ນະ, ຄືດອກເບ້ຍທັງໝົດທີ່ຕ້ອງຄືນເທົ່ານີ້ ແລ້ວກໍຈຳນວນເງິນທັງໝົດທີ່ຈະຕ້ອງຄືນ.